ຊີເນາະ. ກ່ອນອື່ນກໍຂໍຮັກແພງບັນດາຊາດການປົກຄອງເນາະ ທີ່ວ່າມື້ນີ້ມີແຂກພິທີກອນພີ່ນ້ອງເນາະ. ເອົາ ຮຽນໃຫ້ທ່ານໂຄສົກເພິ່ນກ່າວຄຳໃຫ້ເນາະ. ຜູ້ຂ້ານີ້ຊິເອົາປະມານສາມສີ່ຮອບນີ້ແຫຼະເນາະ. ເອົາໃຫ້ທ່ານເນາະ ແຕ່ວ່າມື້ນີ້ຂໍຂອບຄຸນ ຝາກເປັນກຽດເນາະ ທີ່ວ່າມື້ນີ້ເປັນງານຂອງສັນຕິລາວ ເພາະວ່າເປັນເຈົ້າພາບເນາະ ທຸກພາກທຸກສ່ວນເນາະ ທີ່ມາຮອດມາເຖິງເນາະ ເວລາທີ່ຜູ້ຂ້າຮ່ວມເປັນກຽດກັບເຈົ້າພາບເພິ່ນມື້ນີ້ເນາະ. ຫວັງວ່າເພິ່ນຈະຮ່ວມຂອບຄຸນເຈົ້າພາບເພິ່ນເນາະ. ທີ່ວ່າຂໍຂອບໃຈເນາະ ທັງເຈົ້າພາບຝ່າຍຍິງເນາະ ແລ້ວກໍທີ່ເປັນທັງເອື້ອຍໃຫຍ່ ທາງເອື້ອຍໃຫຍ່ຜູ້ພາບິນພາກອອກເນາະ ທີ່ເດີນທາງມາຈາກທາງບ້ານດອນຍາວເຮົານີ້ແຫຼະເນາະ ພ້ອມດ້ວຍເຈົ້າພາບທຸກໆພາກສ່ວນເນາະ ໃຫ້ກຽດຮ່ວມມ່ວນຮ່ວມຊື່ນກັນ ເພື່ອເປັນສິລິມຸງຄຸນເນາະ ໃຫ້ແກ່ເຈົ້າພາບຂອງງານ ແລະ ໃຫ້ແກ່ທາງລູກເນາະ ຈະໄດ້ສ້າງຄອບຄົວໄປວ່າຊັ້ນເນາະ. ເອົາ ຖືວ່າບໍ່ໄດ້ເຮົາແຫຼະພີ່ນ້ອງເນາະ ຖືວ່າກ້າວເຂົ້າສູ່ບັນຍາກາດຄວາມມ່ວນຄວາມຊື່ນ ມອບເປັນກຽດນ້ຳນົກສາມັກຄີຮອບຕໍ່ໄປບາດນີ້ເນາະ. ສຳລັບນ້ຳນົກສາມັກຄີຮອບຕໍ່ໄປບາດນີ້ ມອບເປັນກຽດແດ່ທັງທ່ານນາຍບ້ານ ບ້ານໃຫຍ່ ທັງທ່ານນາຍບ້ານວ່າຊັ້ນເນາະ. ຖືວ່າມອບເປັນກຽດໃຫ້ທັງພີ່ທັງນ້ອງໄດ້ເບິ່ງໄດ້ຊົມກັນໄປເລື້ອຍໆເນາະ. ຖືວ່າສຳລັບຜູ້ຮອດທັງທ່ານນາຍບ້ານນີ້ ເອົາເປັນທັງສາມພັນບາດ ໂອກາດໃຫຍ່ຂອງເຮົາວ່າຊັ້ນເນາະ. ເລື່ອງດາວພະທາດໃນທັງເຈ້ໃຫຍ່ດາວວັນພຸ້ນເດີເນາະ ພ້ອມດ້ວຍຄະນະເນາະ ເອົາທັງຫົວໜ້າ ທັງແມ່ບ້ານ ບ້ານໂອກາດໃຫຍ່ນຳ ເອົາທີມງານສະຫະພັນເພິ່ນໂລດວ່າຊັ້ນເນາະ ຫົວໜ້າສະຫະພັນທາງໂອກາດໃຫຍ່ຂ້ອຍໃຫ້ກຽດວ່າຊັ້ນເນາະ. ທັງພີ່ທັງນ້ອງຢູ່ໃນໂຕະໃນນັ່ງເນາະ ໄປຍົກທັງຈອກເບຍ ແລ້ວກໍດື່ມເຄື່ອງແກ້ມໄປນຳເນາະ. ພີ່ນ້ອງມັກຕຳບັກຫຸ່ງສັ່ງເພິ່ນໄດ້ເດີ ຢູ່ເຮືອນເພິ່ນ. ອັນແມ່ຄ້າເພິ່ນກໍ ໂອ້ຍ ແອວດີຄືກັນເດີ ເລື່ອງຕຳບັກຫຸ່ງນະ. ເອົາ ອະນຸຍາດໃຫ້ເຈົ້າເນາະ ອາດຊິເປັນທັງທີມງານສະຫະພັນ ເອົາເປັນຫົວໜ້າສະຫະພັນບ້ານໂອກາດໃຫຍ່ເນາະ ເພື່ອເປັນກຽດແກ່ທັງນາຍບ້ານທັງສາມທ່ານ ເພື່ອເປັນສິລິມຸງຄຸນແກ່ທັງຄູ່ທຸກທ່ານ. ເອົາ ອະນຸຍາດໃຫ້ເຈົ້າເນາະ ອາດຊິເປັນທັງເຈ້ໃຫຍ່ດາວວັນ ໃຫ້ນຳດາວພະທາດແດ່ ແລ້ວກໍຊິເປັນທັງແມ່ບ້ານບຸນຍົງ ແລ້ວກໍທັງແມ່ບ້ານຫົງທອງ ເອົາກຽດໄປຊັ້ນ. ເອົາ ອະນຸຍາດໃຫ້ເຈົ້າເນາະ ເປັນກຽດ ເປັນກຽດ ເຂົ້າໄປທີ່ເວທີ ແລ້ວກໍເພື່ອຄວາມຮັກຄວາມແພງ ຜູ້ເພິ່ນທີ່ມອບເປັນກຽດໃຫ້ພີ່ໆນ້ອງໆ ຢູ່ໃນໂຕະໃນນັ່ງເນາະ ເພື່ອມອບໃຈຈິງໃຫ້ພີ່ນ້ອງຄວາມສຳເລັດທີ່ພີ່ນ້ອງເນາະ. ຍັງເລີຍ ຖ່າຍສົດ ຢູທູບ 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 ຍາວຕໍ່ ມື້ນີ້ສຽງດັງ ເປັນຫວັດເດີພີ່ນ້ອງເນາະ ເປັນຫວັດມານີ້ເກືອບເປັນເດືອນແລ້ວພີ່ນ້ອງ. ໂອ້ຍ ຈັກຊິເຮັດຈັ່ງໃດ ກິນຢາຫຍັງກໍບໍ່ເຊົາ.